ຕຳຊີ້ນນະທຸກຄົນ ຊິເຮັດແຈ່ວຊີ້ນນະ. ອັນນີ້ຈີ່ແລ້ວມັນນະແມ່? ແມ່ຈືນ ຈືນສຸກແຫຼະ ກິນໜ້ອຍໜຶ່ງເດີ ຊິລອງເບິ່ງ. ບໍ່ຄ່ອຍມີລົດຊາດອະ. ເອົາ ເກືອ ຜັກນົວບໍ່ໄດ້ໃສ່ ເກືອ ຜັກນົວ. ຕັກໃສ່ ບໍ່ ນີ້ຄ່ະ. ເຮັດຫຍັງກິນ ຄິມເບີລີ? ຕຳຈີ່ນາຍ. ຕຳແຈ່ວຈີ່ນາຍຕິ? ແມ່ນ. ເອີ ນີ້ເອົາອັນມາໃສ່ເດີ. ມີຜັກ ເອີຍ ມີກະທຽມກັບໝາກເຜັດທີ່ແມ່ ຈີ່ແລ້ວ ຈີ່ໃສ່ໝໍ້ອົບ. ແມ່ນລະ ບໍ່ໄດ້ດັງໄຟ ກໍເລີຍຈີ່ໃສ່ເຕົາ. ໃສ່ໝົດເລີຍ. ມື້ນີ້ຍາຍລາວກໍສັ່ງຊ່ອຍວຽກແມ່ລະໄດ໋ ຄືວ່າເວົ້າໄປຫຼາຍເຕີບ ແມ່ໄປຍາມມາກໍມີຄົນເຮັດວຽກຊ່ອຍຖ້າແມ່ລະ. ເກືອໃສ່ຄ່ະ. ເປັງ ຕົວນີ້ໃສ່ແປ້ງນົວ ມາ. ເຄິ່ງ. ໂອ້ຍ ອັນນັ້ນຕົກໃສ່. ພຸ້ນນະ ເອົາໄປທາງຫຼັງໂລດ. ຂໍອະໄພດ້ວຍຄວາມບໍ່ສຸພາບ ເພາະວ່າຫາກໍກັບມາອັນຈາກ ກ່ຽວເຂົ້າ ກ່ຽວເຂົ້າ ແລ້ວກໍຍັງບໍ່ໄດ້ອາບນ້ຳເລີຍ. ດຽວຈັກໜ້ອຍເຮັດແລ້ວຊິໄປອາບນ້ຳ. ມື້ນີ້ໄປກ່ຽວເຂົ້າຊ່ອຍຄົນນາແມ່ນບໍ່? ແມ່ນ. ເປັນຈັ່ງໃດ ຄິມເບີລີ ຮູ້ສຶກເປັນຈັ່ງໃດ? ກ່ຽວເຂົ້ານາ ຮູ້ສຶກວ່າ ຈັກວ່າເປັນໄຂ້ເຮົາທຸກຄົນ ເພາະວ່າມື້ນີ້ແດດແຮງສຸດ ແລ້ວກໍມັນຕອນສວຍເດ້ເນາະ ແລ້ວກໍເຮົາກໍແບບວ່າຮ້ອນເດ້ ແລ້ວນ້ອງຄິມບໍ່ລຶ້ງກັບອາກາດເດ້ນະ. ດົນໆ ຈັ່ງໄດ້ເຮັດເນາະ. ແມ່ນ ຄັ້ງແລກຂອງປີນີ້. ແລ້ວກໍເປັນຈັ່ງໃດນາຫັ້ນນະ? ນານີ້ແຫ້ງຢູ່ບໍ່? ເອີ ເປັນອັນນ່າ ມີນ້ຳອະ? ຊິວ່າແນວໃດອະ ແບບວ່ານ້ຳມັນກະມີຫັ້ນແຫຼະ ມີບາງລອກ ນ້ຳບໍ່ແຫ້ງ ມັນໂລະເນາະ. ແມ່ນ. ໃສ່ເກີບໂບກແລ້ວກໍ ໃສ່ເກີບໂບກຍ່າງບໍ່ຖະໜັດ ປົດເກີບເອົາເລີຍ ປົດເກີບແລ້ວກະມົດອັນຕົວດຳໆຫັ້ນ ແດງດຳຫັ້ນນະ. ເອີ ມົດສະເລີດ. ເອີ ມົດສະເລີດກັດ ຈັກຊິເຮັດແນວໃດ. ບໍ່ໄປຊ່ອຍກໍບໍ່ໄດ້ເນາະ. ຄຸນນາໄປບໍ່ມື້ນີ້? ມື້ນີ້ຄຸນນາບໍ່ໄປ ເອົາລູກຢູ່ເຮືອນ. ຄຸນນາເຈັບຂາເນາະ ລົດລົ້ມ ລົດລົ້ມແລ້ວກໍຍ່າງບໍ່ໄດ້ ຈຳເປັນໄດ້ໄປຊ່ອຍເນາະ. ໃຫ້ຄິມເບີລີໄປຊ່ອຍມື້ນີ້ນະ ຄຸນແມ່ໄປຍາມ ຄິມເບີລີກັບຄຸນພໍ່ໄປເນາະມື້ນີ້ເນາະ. ຫອມແຮງທຸກຄົນ ຫອມແທ້ຫອມວ່າ. ຈັກໜ້ອຍກໍໃຫ້ຄິມເບີລີລວກຜັກກັບ ເປັນຕາແຊບແທ້ຄິມເບີລີ ແຈ່ວຈີ່ນາຍ. ຄົນລວກຜັກ ມາທຸກຄົນ ລວກຜັກ ອັນນີ້ເຂົາເອີ້ນຍອດມັນຕົ້ນ. ແມ່ນແຫຼະ ຍອດມັນຕົ້ນ. ດຽວນີ້ນ້ອງຄິມເລີ່ມອັນຮູ້ຈັກຊື່ຜັກແລ້ວໄດ໋ທຸກຄົນ ເພາະວ່າປົກກະຕິເປັນຄົນບໍ່ມັກກິນຜັກຫັ້ນນະ ກໍເລີຍບໍ່ຮູ້ຈັກ. ແມ່ໄປເອົາຢູ່ໃນຍອດມັນຕົ້ນ ແມ່ໄປເກັບຢູ່ບ່ອນອັນໂຮງງານນ້ຳດື່ມນາທູເຂົາ. ແກ່ແລ້ວເນາະ ຂີ່ທາງລຸ່ມຂຶ້ນ. ເອີ ຈັ່ງຊັ້ນແຫຼະ. ຮ້ອນສຸດ. ກໍໄດ້ແລ້ວທຸກຄົນ ຜັກໃຊ້ເວລາບໍ່ດົນ. ມີແຕ່ລວກຜັກກັບຕຳແຈ່ວຈີນາຍຕິ. ມື້ນີ້ບໍ່ທັນໄດ້ໄປຊອກກິນ ແມ່ໄປຍາມນະ ຄິມເບີລີກໍບໍ່ຢູ່ເຮືອນເດ້. ຄິມເບີລີກໍໄປກ່ຽວເຂົ້ານາຊ່ອຍນ້າສາວ ແລ້ວກໍໄປຖ່າຍຄລິບນະ ຄິມເບີລີນະ. ແຕ່ນີ້ໄປກໍຄິມເບີລີກໍອີໄດ້ລົງຄລິບເປັນປະຈຳແລ້ວເນາະ ກັບມາຢູ່ນຳພໍ່ນຳແມ່ແລ້ວ ແລ້ວກໍການຕອບຮັບເອກະສານການປະກອບສ້າງລາຍຮັບຂອງຄິມເບີລີກໍມາເປັນທີ່ຮຽບຮ້ອຍແລ້ວແມ່ນບໍ່? ດີໃຈບໍ່? ກໍດີໃຈ. ຮູ້ສຶກເປັນແນວໃດ? ຮູ້ສຶກເປັນແນວໃດ? ດີໃຈແຮງ ເພາະວ່າ ລໍຄອຍມາດົນແມ່ນບໍ່? ແມ່ນ ສ່ວນຊິໄດ້ກໍຄື 3-4 ເດືອນພຸ້ນນະ ກວ່າຊິໄດ້. ແລ້ວກະຖ້າວ່ານັບຕັ້ງແຕ່ທີ່ວ່າເຮັດຊ່ອງມາ ກໍ 2 ປີ ຊິເຂົ້າ 2 ປີແລ້ວ. ກໍຮູ້ສຶກວ່າໂຕເອງຫັ້ນນະ ຮູ້ສຶກວ່າມັນໄວສຸດເວລາຫັ້ນນະ ແລ້ວກະຮູ້ສຶກວ່າໂຕເອງຫັ້ນໄດ້ມັນມາໄວຢູ່ ແຕ່ກະມັນບໍ່ແມ່ນເວລາໜ້ອຍໆເນາະ 2 ປີ ແມ່ນໆ ມັນກໍຕ້ອງຂອບໃຈ FC ເນາະ. ແມ່ນ ຖ້າບໍ່ມີ FC ກະບໍ່ມີນ້ອງຄິມໃນມື້ນີ້ເນາະ. ທີ່ຄອຍໃຫ້ກຳລັງໃຈ ຄອຍຕິດຕາມ. ແມ່ນ ແລ້ວກະຄອຍຊັບພອດນ້ອງຄິມເນາະ. ກະບາງທີກະມີຜູ້ໃຫຍ່ໃຈດີບໍທີ່ເອັນດູນ້ອງຄິມ ແລ້ວກະ ແຕ່ວ່າຊ່ວງນີ້ນີ້ບໍ່ຄ່ອຍແລ້ວເນາະຄຸນແມ່ເນາະ ຫຼັງຈາກຫ່າງຫາຍຈາກການລົງຄລິບກະ FC ກະຫາຍໝົດເລີຍ ຈັກວ່າ FC ນ້ອງຄິມໄປຢູ່ໃສໝົດຮູ້. ມີໃຜຄິດຮອດນ້ອງຄິມແດ່ບໍ່? ກະຄອມເມັນບອກນ້ອງຄິມແດ່ເດີ ເພາະວ່າດຽວນີ້ແມ່ນຄົນທີ່ແບບຄອມເມັນຄລິບຫັ້ນຫາຍໄປໃສໝົດ. FC ຕົວໂຍງກໍຫາຍໝົດເລີຍ. ແມ່ນ. ອຸ້ຍ ລົມກັນຫຼາຍ ຜັກຊິສຸກແລ້ວ. ປິດແກັສກ່ອນ. ຄຸນແມ່ຊິເຮັດ ວາງນີ້ເດີ. ໃຜໂທມາ? ມີຄົນໂທມາ ຕືດໆ ໄປໄປ. ສຸກແລ້ວທຸກຄົນ. ນີ້ເປັນຕາແຊບ ຍອດມັນຕົ້ນນະ. ນີ້ແຫຼະ ຖ່າຍແລ້ວ. ຊອຍຜັກຫອມໃສ່ທຸກຄົນ ເພື່ອໃຫ້ມັນຫອມ. ມີຄົນມາລັກເບິ່ງກໍທຸກຄົນໄດ໋ນີ້ນະ. ແນ່ ເອີ ທຸໆເດ້ ສະບາຍດີເດ້ ສະບາຍດີ ສະບາຍດີເດ້ ນົບມືໄປ ສະບາຍດີ ສະບາຍດີ ອ້າຍ ສະບາຍດີ ໂນໂນມາ ມື້ນີ້ນະ ໂນໂນມາເຮືອນ. ປ້າ ສີສັນເປັນຕາແຊບແທ້. ຕັກໃສ່ຖ້ວຍເລີຍ ເອົາຈອງມາຕັກເລີຍ. ໃຊ່ນັ້ນຕິ? ແມ່ນ ຖ້ວຍ. ໂນໂນກິນບໍ່? ໂອເຄ ນີ້ເປັນຕາແຊບບໍ່? ຫອມ ຫອມອີ່ຫຼີອີ່ຫຼໍ. ເປັນຈັບຜັກ ມາທຸກຄົນ ຕອນນີ້ແມ່ນເສັດເປັນທີ່ຮຽບຮ້ອຍແລ້ວເນາະ. ເມນູມື້ນີ້ກໍຄືມີໝາກເຄາະເອົາໄວ້ໃບເຂົ້າຮ້ອນໆເນາະທຸກຄົນເນາະ ແລ້ວກໍຕົ້ມໝີ່ໄວ້ສົດແກງ ບໍ່ມີແກງບໍ່ໄດ້ເມນູນີ້ນະ ແລ້ວກໍຊິກເນເຈີຂອງເມນູມື້ນີ້ເຮົາຄືຕຳແຈ່ວຈິນາຍ ແລ້ວກໍຍອດມັນຕົ້ນ ກັບເຂົ້າໜຽວຮ້ອນ ໆ ເຂົ້າໜຽວອຸ່ນໃໝ່ເນາະ ຮ້ອນສຸດ. ປັບໝາກຊິດ ແຊບ ວ້າ ແຊບແທ້ ຫອມແມ່ນະ ແມ່ນ. ມາເດີ ຄຳນີ້ໃຫ້ທຸກຄົນເລີຍ. ໜຶ່ງ ສອງ ສາມ ຕຶກ. ແຊບແຮງທຸກຄົນ ມາຊົບນ້ຳແກງກ່ອນ ທີ່ຈິງກໍບໍ່ແມ່ນນ້ຳແກງອະ ນ້ຳໝີ່ເນາະທຸກຄົນເນາະ. ອໍ ແຊບ ນ້ອງຄຣີມກິນຄົນແລກເລີຍທຸກຄົນ ບໍ່ຖ້າໃຜລະບາດນີ້ນະ. ປ້າ ທຸກຄົນ ແຊບແຮງ. ທຸກຄົນ ນ້ອງຄຣີມວ່າແທ້ໆແຫຼະ ຖ້າວ່າເອົາຊີ້ນມາແລກ ນ້ອງຄຣີມກໍບໍ່ແພ້ ນ້ອງຄຣີມກໍບໍ່ແລກເນາະ ຂໍອະໄພກີຕາກັບທຸກຄົນ ແລ້ວກໍແຕ່ແບບເອົາເງິນມາແລກກໍບໍ່ແລກແທ້ໆແຫຼະທຸກຄົນ ຄວາມວ່າແຊບຫັ້ນນະ. ເມນູນີ້ນະ ຢູ່ເມືອງເຮົາເນາະ ຫຼືວ່າຢູ່ບ່ອນອື່ນກໍບໍ່ມີຂາຍກໍ ໄດ້ກິນ ອັນນີ້ເປັນຂອງທຳມະຊາດ ແມ່ນ ໄດ້ກິນຕາມລະດູການ ຄັນບໍ່ແມ່ນຍາມກໍບໍ່ໄດ້ກິນອີກ. ແຊບແຮງ. ສຳລັບຄລິບນີ້ເນາະ ນ້ອງຄຣີມກໍຕ້ອງຂໍຕົວໄປກິນກ່ອນເນາະທຸກຄົນເນາະ ເພາະວ່າເມນູນີ້ຄືພາດບໍ່ໄດ້ຫັ້ນນະ. ສຳລັບເປັນໃຜທີ່ແບບເຄີຍກິນຫັ້ນນະ ເປັນແບບນີ້ບໍ່ທຸກຄົນ ຫຼືວ່າເປັນສູດໃດ ສາມາດແນະນຳນ້ອງຄຣີມໄດ້ເດີ. ແລ້ວກະ ເຮັດເມນູຫຍັງກິນຈັ່ງແຊບ. ແມ່ນ ແລ້ວກະສຳລັບຄລິບນີ້ເນາະ ນ້ອງຄຣີມກໍຕ້ອງຂໍຕົວລາໄປກ່ອນເດີ. ແມ່ນໃຜມັກຄລິບນີ້ຢ່າລືມຄອມເມັນ ແລ້ວກະກົດຊັບສະໄຄຣບ໌ ແລ້ວກະກົດຕິດຕາມຊ່ວຍນ້ອງຄຣີມແດ່ເດີ. ຂໍຂອບໃຈ ບາຍບາຍ.